ວິທີສິດສອນແບບສິບປ້າໂມເດວ ນຳພາໂດຍອາຈານ ປາວີ ສຸວັນນະວົງ, ນຳສະເໜີໂດຍ ນັນສະໄໝ ປ້ອງວັນນະຄົມ. ຄວາມໝາຍ ເປັນວິທີການສອນແບບທີ່ໃຫ້ຜູ້ຮຽນໄດ້ສ້າງການຮຽນຮູ້ດ້ວຍຕົນເອງ, ເນັ້ນຜູ້ຮຽນມີປະຕິສຳພັນກັບຜູ້ອື່ນ ແລະ ສິ່ງແວດລ້ອມຮອບຕົວ, ລວມໄປເຖິງທັກສະ ແລະ ຂະບວນການຕ່າງໆໃນການສ້າງຄວາມຮູ້. ຈຸດປະສົງ ຮູບແບບນີ້ມຸ່ງພັດທະນາໃຫ້ຜູ້ຮຽນເກີດຄວາມຮູ້, ຄວາມເຂົ້າໃຈໃນເລື່ອງທີ່ຮຽນຢ່າງແທ້ຈິງ, ໂດຍການໃຫ້ຜູ້ຮຽນສ້າງຄວາມຮູ້ດ້ວຍຕົນເອງ ຫຼື ໂດຍອາໄສການຮ່ວມມືຈາກກຸ່ມ. ນອກນັ້ນຍັງຊ່ວຍພັດທະນາທັກສະຂະບວນການຕ່າງໆຈຳນວນຫຼາຍ ເຊັ່ນວ່າ ຂະບວນການຄິດ, ຂະບວນການກຸ່ມ, ການມີປະຕິສຳພັນສັງຄົມ ແລະ ຂະບວນການສະແຫວງຫາຄວາມຮູ້ ເປັນຕົ້ນ. ຂັ້ນຕອນໃນການສອນມີເຈັດຂັ້ນຕອນດັ່ງນີ້. ຂັ້ນຕອນທີ 1 ການທົບທວນບົດຮຽນເກົ່າ. ຂັ້ນນີ້ເປັນການດຶງຄວາມສົນໃຈຂອງຜູ້ຮຽນໃນເລື່ອງທີ່ຈະຮຽນ ເພື່ອໃຫ້ຜູ້ຮຽນມີຄວາມພ້ອມໃນການເຊື່ອມຄວາມຮູ້ໃໝ່ກັບຄວາມຮູ້ເກົ່າຂອງຕົນ. ເຊິ່ງຜູ້ສອນອາດຈະໃຊ້ວິທີການຕ່າງໆໄດ້ຢ່າງຫຼາກຫຼາຍ ເຊັ່ນວ່າ ການສ້າງຄຳຖາມ, ການຍົກຕົວຢ່າງຈາກສິ່ງແວດລ້ອມອ້ອມຂ້າງຕ່າງໆ ທີ່ກ່ຽວຂ້ອງກັບບົດຮຽນເກົ່າທີ່ຜ່ານມາ, ພ້ອມທັງໃຫ້ນັກຮຽນລຸກຕອບ ເພື່ອໃຫ້ນັກຮຽນໄດ້ມີສ່ວນຮ່ວມຫຼາຍທີ່ສຸດ. ຂັ້ນຕອນທີ 2 ການສະແຫວງຫາຄວາມຮູ້ໃໝ່. ຂັ້ນຕອນນີ້ເປັນການສະແຫວງຫາຄວາມຮູ້ໃໝ່ທີ່ຜູ້ຮຽນຍັງບໍ່ມີຈາກແຫຼ່ງຂໍ້ມູນ ຫຼື ແຫຼ່ງຄວາມຮູ້ຕ່າງໆ, ເຊິ່ງຄູ ຫຼື ຜູ້ສອນອາດຈະກຽມມາໃຫ້ຜູ້ຮຽນ ຫຼື ໃຫ້ຄຳແນະນຳກ່ຽວກັບແຫຼ່ງຂໍ້ມູນຕ່າງໆນັ້ນ. ຂັ້ນຕອນທີ 3 ການທຳຄວາມເຂົ້າໃຈຂໍ້ມູນ ຫຼື ຄວາມຮູ້ໃໝ່ ແລະ ເຊື່ອມໂຍງຄວາມຮູ້ໃໝ່ກັບຄວາມຮູ້ເກົ່າ. ຂັ້ນນີ້ເປັນຂັ້ນທີ່ຜູ້ຮຽນຈະຕ້ອງສຶກສາ ແລະ ທຳຄວາມເຂົ້າໃຈກ່ຽວກັບຂໍ້ມູນ ຫຼື ຄວາມຮູ້ທີ່ຫາມາໄດ້. ຜູ້ຮຽນຈະຕ້ອງສ້າງຄວາມໝາຍຂອງຂໍ້ມູນ, ປະສົບການໃໝ່ໆ ໂດຍໃຊ້ຂະບວນການຕ່າງໆດ້ວຍຕົນເອງ ເຊັ່ນວ່າ ໃຊ້ຂະບວນການຄິດ ແລະ ຂະບວນການກຸ່ມໃນການອະພິປາຍ ແລະ ສະຫຼຸບຄວາມເຂົ້າໃຈກ່ຽວກັບຂໍ້ມູນນັ້ນໆ, ເຊິ່ງອາດຈະຈຳເປັນກັບການເຊື່ອມໂຍງຄວາມຮູ້ໃໝ່ກັບຄວາມຮູ້ເກົ່າ. ຂັ້ນຕອນທີ 4 ການແລກປ່ຽນຄວາມຮູ້ຄວາມເຂົ້າໃຈກ່ຽວກັບກຸ່ມ. ຂັ້ນນີ້ເປັນຂັ້ນທີ່ຜູ້ຮຽນອາໄສກຸ່ມເປັນເຄື່ອງມືໃນການກວດສອບຄວາມຮູ້ຄວາມເຂົ້າໃຈຂອງຕົນ, ລວມໄປເຖິງການຂະຫຍາຍຄວາມຮູ້ຄວາມເຂົ້າໃຈຂອງຕົນໃຫ້ແກ່ຜູ້ອື່ນ ແລະ ໄດ້ຮັບປະໂຫຍດຈາກຄວາມຮູ້ຄວາມເຂົ້າໃຈຂອງຜູ້ອື່ນໄປພ້ອມໆກັນ. ຂັ້ນຕອນທີ 5 ການສະຫຼຸບ ແລະ ຈັດລະບຽບຄວາມຮູ້. ຂັ້ນນີ້ເປັນຂັ້ນການສະຫຼຸບຄວາມຮູ້ທີ່ໄດ້ມາທັງໝົດ, ທັງຄວາມຮູ້ເກົ່າ ແລະ ຄວາມຮູ້ໃໝ່. ຈັດສິ່ງທີ່ຮຽນໃຫ້ມີລະບົບລະບຽບ ເພື່ອໃຫ້ຜູ້ຮຽນຈົດຈຳສິ່ງທີ່ຮຽນໄດ້ງ່າຍ ແລະ ຈື່ໄດ້ດົນ. ຂັ້ນຕອນທີ 6 ຂັ້ນຕອນການປະຕິບັດ ແລະ ສະແດງຜົນງານ. ຫາກຄວາມຮູ້ໄດ້ມາບໍ່ມີການປະຕິບັດ, ຂັ້ນນີ້ເປັນຂັ້ນຊ່ວຍໃຫ້ຜູ້ຮຽນໄດ້ມີໂອກາດສະແດງຜົນງານການສ້າງຄວາມຮູ້ຂອງຕົນໃຫ້ຜູ້ອື່ນຮັບຮູ້. ເປັນການຊ່ວຍໃຫ້ຜູ້ຮຽນໄດ້ຕອກຢ້ຳ ຫຼື ກວດສອບຄວາມເຂົ້າໃຈຂອງຕົນ, ຊ່ວຍສົ່ງເສີມໃຫ້ຜູ້ຮຽນໃຊ້ຄວາມຄິດສ້າງສັນ. ຫາກຕ້ອງມີການປະຕິບັດຄວາມຮູ້ທີ່ໄດ້, ຂັ້ນນີ້ເປັນຂັ້ນປະຕິບັດ ແລະ ມີການສະແດງຜົນງານທີ່ໄດ້ປະຕິບັດດ້ວຍ. ຂັ້ນຕອນທີ 7 ການປະຍຸກໃຊ້ຄວາມຮູ້. ຂັ້ນນີ້ເປັນຂັ້ນຂອງການສົ່ງເສີມໃຫ້ຜູ້ຮຽນໄດ້ຝຶກຝົນການນຳຄວາມຮູ້ຄວາມເຂົ້າໃຈຂອງຕົນໄປໃຊ້ໃນສະຖານະການຕ່າງໆທີ່ຫຼາກຫຼາຍ, ເພື່ອເພີ່ມຄວາມຊຳນານ, ຄວາມເຂົ້າໃຈ, ຄວາມສາມາດໃນການແກ້ໄຂບັນຫາ ແລະ ຄວາມຈື່ຈຳໃນເລື່ອງນັ້ນໆ.